30 ແລ້ວກໍສອງ ເພາະວ່າມັນນີ້ມັນຊິເປັນແພັກເດ້. ໂອ້ ຂາຍດ່ຽວນຳບໍ ໄມ້ເຊລາກະ ສາວເບວລະຄິດວ່າຂອງເຮືອນເຮົາ ບໍ່ແມ່ນເນາະ. ບໍ່ແມ່ນ ມາກັບເພິ່ນເນາະ. ມານຳເພິ່ນ ເພາະວ່າສາວເບວເຫັນອັນແວບໆມາແຖວໝ່ອງຝາໜ້າບ້ານພີ່ນ້ອງເອີຍ ນຶກວ່າຂອງຕົວເອງ ບໍ່ແມ່ນພີ່ນ້ອງເອີຍ. ເປັນໂຕຊື້ໃໝ່ ວ່າງ່າຍໆ ພີ່ນ້ອງເອີຍ ຂາຍແຍກກໍໄດ້ອີກປີ ຫາກະຮູ້ເດ້ພີ່ນ້ອງເອີຍ ປົກກະຕິກະເຄີຍຂາຍໝ່ອງເກົ່າກະເປັນຕັບແບບນີ້ແຫຼະພີ່ນ້ອງ ບໍ່ເຄີຍຂາຍແຍກຈັກເທື່ອ. ມີຫຍັງອີກບໍ່? ຍັງມີນັອດຢູ່ໃນ ນັອດ ນັອດ ນະພີ່ນ້ອງ ເຮົາກາບທັກທາຍສະບາຍດີເດີພີ່ນ້ອງເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ເຮົາມື້ນີ້ກະເປີດພາບເປີດຄລິບມາກະຄ່ຳມືດຈືດຕາແດ່ພີ່ນ້ອງເອີຍ. ເບິ່ງຕອນນີ້ເປັນເວລາ ເບິ່ງກັນເດີ 8 ໂມງ 23 ຫຼືວ່າເກືອບ 8 ໂມງເຄິ່ງຫັ້ນແຫຼະພີ່ນ້ອງເອີຍ. ພໍດີວ່າສາວເບວຫາກໍມາຮອດພີ່ນ້ອງເອີຍ ໄປຫານ້ອງນ້ອຍ ແລ້ວກະນ້ອງຊາ ແລ້ວກະນ້ອງສາຍຟ້າມື້ນີ້ພີ່ນ້ອງເອີຍ. ໄປຫານ້ອງໆທັງສາມຄົນພີ່ນ້ອງມື້ນີ້ ພໍດີກະວ່າຫາກໍມາຮອດເຮືອນພີ່ນ້ອງເອີຍ. ຮອດເຮືອນແຕ່ລະມື້ບໍ່ມີມື້ໃດດອກເວັນພີ່ນ້ອງ ມີແຕ່ຄ່ຳກັບຄ່ຳພີ່ນ້ອງເອີຍ. ວ່າຊິມາເວັນມື້ໃດກໍບໍ່ມີພີ່ນ້ອງເອີຍ ກໍຄືແບບໄປວຽກແລ້ວຊິໄປແຕ່ເຊົ້າກໍບໍ່ໄດ້ໄປແຕ່ເຊົ້າ ມີແຕ່ສວຍ ໄປສວຍແລ້ວກໍມາຄ່ຳມາມືດພີ່ນ້ອງເອີຍ ແຕ່ລະມື້. ເບິ່ງ ໄປຫາທາງອັນສາມສາວກ່ອນພີ່ນ້ອງເອີຍ ເຮັດຫຍັງເດ້ເນາະ. ໂຕ ໂອ້ຍ ເກືອບຂ້ອຍເຕະແມວ. ໂຕ ສະບາຍດີເດີ. ໂດຍ ສະບາຍດີ. ໂຕ ພາກັນເຮັດຫຍັງນະ? ໃສ່ຂີ້ຈິລໍ ຂີ້ຈິລໍ. ແມ່ນ. ຈິລໍ ສາວເບວຊື້ນຳນ້ອງຊາພີ່ນ້ອງເອີຍ 100 ໂຕ ນ້ອງເພິ່ນຂາຍ 50 ພັນພີ່ນ້ອງເອີຍ ກໍເລີຍຊື້ມາຊະວ່າ ຈິລໍກໍໂຕໃຫຍ່ຢູ່ພີ່ນ້ອງເອີຍ. ໃສແມ່ນຜູ້ໃດນີ້ຫະ? ຜີສາງນາງໄມ້ວ່າແຕ່ໃສນີ້ຫະ? ໃບເຕີຍບໍ່ນີ້? ໂອ້ ປ່ຽນລູກໄມ້ບໍ່? ເປັນຜູ້ຍິງອີ່ຫຼີບໍ່ນີ້ເນາະ? ແມ່ນໆ ບໍ່ແມ່ນທອມແລ້ວບໍ່? ບໍ່ແມ່ນບັກໃບຕອງເນາະ? ບໍ່. ໂອ້ ໃບເຕີຍເນາະນີ້ເນາະ ຫາກແຂນຜ້າຄືເກົ່າເນາະ. ບໍ່ປົດ ບໍ່ປົດ ບໍ່ປົດບໍ່? ຄັກໆ ນ້ອງໃບເຕີຍໄປຢືດຜົມພີ່ນ້ອງເອີຍ. ນີ້ ຂໍອະນຸຍາດເດີນ້ອງເດີ. ນີ້ ນ້ອງເພິ່ນໄປຢືດຜົມ ຜົມເງົາແຮງພີ່ນ້ອງເອີຍ. ຢືດເທົ່າໃດນະ? 4 ແສນ 4 ແສນ. ເພາະວ່ານ້ອງໃບເຕີຍເພິ່ນເປັນຄົນຜົມຟູພີ່ນ້ອງເອີຍ. ແມ່ນບໍ່ໃບເຕີຍ? ບໍ່. ຜົມຟູ ຜົມເສັ້ນໃຫຍ່ ຕ້ອງໄດ້ເປຍ. ແມ່ນບໍ່? ແມ່ນ ໝູ່ລະມັດຫາງມາເບິດ ເຮົາລະໄດ້ເປຍ ແຕກຕ່າງໝູ່ແຮງ. ສະເພາະນ້ອງໃບເຕີຍຮອບໃດກະມີແຕ່ແບບວ່າເປຍກັບເກົ້າຂຶ້ນເນາະ. ແມ່ນ. ຜົມນ້ອງເພິ່ນຟູພີ່ນ້ອງເອີຍ ນ້ອງບໍ່ໝັ້ນໃຈປານໃດ ນ້ອງກໍເລີຍຕ້ອງເຮັດສອງຊົງນີ້ພີ່ນ້ອງເອີຍ. ມື້ນີ້ໄປຢືດເດີເນາະ ບັດນີ້ເນາະ. ຢືດຈັກເທື່ອແລ້ວນີ້? ຫາກະເທື່ອແລກ. ເທື່ອແລກ ຄັ້ງແລກໃນຊີວິດ. ແມ່ນ. ໂອ້ ຄັ້ງແລກໃນຊີວິດຂອງສາວໃບເຕີຍພີ່ນ້ອງເອີຍ. ມັກຜູ້ຊາຍແລ້ວເນາະ ບັດນີ້ເນາະ ຢືດຜົມແລ້ວ. ແມ່ນ ໆ ຄິດວ່າຊິໄປຕັດ ຄິດວ່າຊິໄປຕັດຊົງທູບັອກ ທູບັອກ ເທ່ເລີຍ ໃບເຕີຍ ເຫັນບໍ່? ທູບັອກເລີຍບໍ່? ຫ້ອຍພະພ້ອມ ຂ້າມາກັບພະ ຜູ້ເປັນອ້າຍກໍ ຄັກໃບເຕີຍ ແລ້ວບັດເທົ່ານັ້ນລະພໍຮອດຕິ. ພໍຊິຮ້າຍບໍ່? ແຮງຫວງ ແຕ່ວ່າ ເຫັນບໍ່? ແຮງຫວງຜົມຕົວໃດ. ໂອ້ ເບິ່ງຫຼານກະຕາກໍຍັງບໍ່ເຊົາ ແຕ່ອີ່ຕົນເດ້ ແຜ່ນຕອນ ຍັງຫຍອດລົງຫຍອດລົງຢູ່. ໃກ້ຊິເຊົາແລ້ວ ເບິ່ງເດີ ເຈົ້າຕາຈະບໍ່ຖືກເດີ ເຈົ້າຊິເຈັບນະ. ໄປ ເຂົ້າໄປໃນເຮືອນນະ ຍຸງມັນຊິກິນແຫຼະ. ໄດ້ ຫຼານສາວພີ່ນ້ອງເອີຍ ແລ່ນມາກອດ. ທາງນ້າສາວກໍຫາກໍເລີກວຽກບໍ່? ແມ່ນ ຫາກໍເລີກໂອທີ. ແລ້ວກໍມາຊ່ອຍຫຼານໃຈ້ ພີ່ນ້ອງເອີຍ ໃຈ້ຂີ້ຈິລໍ ພີ່ນ້ອງເອີຍ ຊື້ມາພໍໄດ້ກິນ ພີ່ນ້ອງເອີຍ. ໃສນ້ອງໂບຄືງຽບແທ້ມື້ນີ້? ມີໃຜມາຫາຢູ່ບໍ່ມື້ນີ້? ເຂົາອ້າຍຍາວ ເຂົາອ້າຍຍາວ. ອ້າຍກະຕຸນ ອ້າຍກະຕຸນ ສອງຄົນ ກັບອ້າຍລີ ອ້າຍລີກໍມານຳ ອ້າຍລີ ບອບบี้ເນາະ ອ້າຍບຸນກໍມາ. ໂອ້ ມາຫຼາຍຢູ່ຊະພີ່ນ້ອງເອີຍ. ມື້ແລງເດ້ຊະ ມີໃຜຊິມາອີກບໍ່? ອ້າຍຍາວ ອ້າຍບີ ອ້າຍລີຫັ້ນແຫຼະ. ສາມຄົນ ຍັງຊິມາຢູ່ເນາະ. ເພິ່ນວ່າຊິມາຈັກໂມງຊະ? ປະ ບໍ່ຮູ້ ກະບໍ່ໄດ້ເນາະ. ໂດຍ ພີ່ນ້ອງເອີຍ ຄືວ່າມື້ເວັນນີ້ໄປໃສ ມື້ເວັນນີ້ ເຈົ້າໄປໃສມື້ເວັນນີ້? ໄປຊື້ເຄື່ອງ. ໄປຊື້ເຄື່ອງແລ້ວກໍໄປໃສອີກບັດນີ້? ກະໄປເອົາເງິນ ຢູ່ຮ້ານ ແມ່ນບໍ່? ເຈີແມ່ຍ່າອາບີບໍ່? ແມ່ນບໍ່? ເຈີແມ່ຍ່າ ເຈີເອື້ອຍນ້ອຍ ເຈີເອື້ອຍນ້ອຍເນາະ. ຫຼານໄທໄປເຈີແມ່ຍ່າ ໄປແລກເງິນຢູ່ຮ້ານເອື້ອຍນ້ອຍບໍ່ ຫຼືວ່າແນວໃດ? ອໍ ໄປເອົາເງິນ. ຖາມລູກ ເປັນຈັ່ງໃດຄວາມຮູ້ສຶກໄປເຮືອນແມ່ຍ່າຄັ້ງແລກ? ເວົ້າແນວນີ້ຊະພີ່ນ້ອງເອີຍ ເປັນຈັ່ງໃດ? ທຳມະດາ ທຳມະດາ. ແມ່ນບໍ່? ບໍ່ທຳມະດານະ ເອີວ່າ ນ້ອງໃບເຕີຍເນາະ. ຕອນເຮືອນມັນຊິທຳມະດາໃດ. ໃບເຕີຍເປັນຈັ່ງໃດເນາະ? ອ້າວ ເຮົາໄປເອົາເງິນເນາະ. ໄປເອົາເງິນຊື່ໆ ເຮົາບໍ່ໄດ້ຖືເງິນນັ້ນມາ. ໂດຍ ໂດຍ ໄປເອົາເງິນນີ້ໄປຊື້ເຄື່ອງຄືຫຍັງນ້ອງມື້ນີ້? ໄປຊື້ເຫຼັກ ຊື້ສັງກະສີມາເຮັດຫຼັງຄານີ້ແຫຼະ. ຊື້ເຫຼັກ ຊື້ສັງກະສີ. ເດ້ ເພິ່ນເອົາມາສົ່ງ. ສັງກະສີຄືອາລູຊິງຫັ້ນເນາະນ້ອງເນາະ. ໃບເຕີຍກໍຄືຊິດຄັກແທ້ບັດນີ້. ຂັດຫູໃຫ້ແດ່ ຂັດແລ້ວມັນຜົມມັນເຂົ້າ. ໂອ້ຍ ນາຜູ້ສາວນີ້ກໍເນາະ ງາມກໍຍາກແທ້ໆ. ມັດກໍບໍ່ໄດ້ອີກເນາະ ຜົມມັນຊິອັນນັ້ນເປັນຮອຍ. ຕ້ອງ 4-5 ມື້ 4-5 ມື້ພຸ້ນແລ້ວຈຶ່ງໄດ້ມັດຄືໝູ່ຄືຄູ່ພີ່ນ້ອງ. ຕ້ອງໄດ້ລະ ອັນນີ້ລະຮ້ອນກໍອົດເດ້ພີ່ນ້ອງເອີຍ. ໃກ້ເຂົ້າມາແລ້ວໂຮງຮຽນເນາະ. ແມ່ນ ມັນທຸກປັນຍາເລື່ອງງາມກະເນາະ. ອົດເອົາແຫຼະເອີຍ ເອື້ອຍກະຍັງແບບເຈົ້ານັ້ນແຫຼະ ຊິດໄປຊິດມາເລີຍ ຊິດກວ່າຊິໄດ້ແຕ່ລະຊົງກະ. ຈັ່ງວັນທີ 25 26 ມັນກະໄດ້ຊື້ໃບຄຳຮ້ອງອື່ນນີ້ແຫຼະ. ກຽມເງິນໄວ້ແລ້ວບໍ່? ຍັງບໍ່ຮູ້ ຍັງບໍ່ຮູ້. ໃບເຕີຍ ປົກກະຕິຊື້ແຕ່ລະເທື່ອໃຜຊື້ໃຫ້ ໃຜເອົາເງິນໃຫ້? ປີກາຍຊື້ເອງ. ປີກາຍຊື້ເອງ. ໂອ້ ເພາະວ່າໄປເຮັດວຽກແມ່ນບໍ່? ເພາະວ່າປີກາຍນີ້ນ້ອງໃບເຕີຍເພິ່ນໄປເຮັດວຽກພີ່ນ້ອງເອີຍ ນ້ອງເພິ່ນຊື້ເອງພີ່ນ້ອງເອີຍ. ປີນີ້ບໍ່ຮູ້ ໄດ້ເຂົ້າຫຼືບໍ່ເຂົ້າບໍ່ຮູ້. ເບິ່ງຕາມຄວາມເປັນຈິງ ເບິ່ງຕາມຄວາມເປັນຈິງ. ໂອ້ ບໍ່ໄດ້ເດ້ໃບເຕີຍ ຮຽນໃດ? ຫາກໄດ້ເຂົ້າຢູ່ດອກ ໄດ້ເຂົ້າຢູ່ດອກ. ຫາມາໃສ່ໄດ້ເຂົ້າຢູ່ ຫາຊ່ອຍກັນນີ້ແຫຼະ. ບັດເຄື່ອງໃນຮຽນນີ້ພາກັນໄປຊື້ເບິດແຫຼະຫຼືຍັງ? ຍັງ ສິ້ນຍັງບໍ່ໄດ້ຕັດ ຍັງບໍ່ໄດ້ຕັດສິ້ນ. ໂອ້ຍ ຈັກໜ້ອຍອັນມັນໃກ້ຊິເຂົ້າແລ້ວ ເຂົາຊິແຫ່ມາຕັດນຳແມ່ເອື້ອຍ ໂຕຊິໄດ້ນຸ່ງຊ້າກ່ອນໝູ່ຫາໄປມາ. ມື້ອື່ນ ມື້ອື່ນ ມື້ອື່ນບໍ່? ທາງເບິ່ງ ສິ້ນເກົ່ານຸ່ງໄດ້ບໍ່ນະ? ບໍ່ໄດ້ລະ ບໍ່ໄດ້ລະ ມັນສັ້ນອີ່ຫຼີເດ້ ມື້ປີກາຍເຮົາຕັດສັ້ນແຮງເລີຍ. ແມ່ນບໍ່? ນ້ອງໂບໄດ້ສາສິ້ນເສື້ອໄດ້ສາຍັງຄົບຢູ່ບໍ່? ຍັງຢູ່ ໂຕເກົ່າກ່ອນ ນຸ່ງໂຕເກົ່າກ່ອນບໍ່ ອີ່ແມ່ບອກ. ນ້ອງໂບນຸ່ງໂຕເກົ່າກ່ອນພີ່ນ້ອງເອີຍ ຍັງບໍ່ເປັນຫຍັງກໍບໍ່ພາວຊື້ພີ່ນ້ອງເອີຍ. ແຕ່ບໍ່ມີສິ້ນບອກອ້າຍເດີ. ອ້າຍສິ້ນແນວໃດ? ສິ້ນແຕ້ມ. ໂອ້ຍ ຢ່າຊະ ອ້າຍໃສ່ສິ້ນແຕ້ມ. ສິ້ນແຕ້ມຢູ່ເຮືອນມີຢູ່. ໂອ້ຍ ແມວກະເນາະ. ນ້ອງນ້ຳຄິງເດ້ຊັ້ນນະສາວ? ນ້ຳຄິງມີແລ້ວ ນ້ຳຄິງມີແລ້ວເນາະ ຄິງຊື້ໃຫ້. ແລ້ວ ໄດ້ແລ້ວເນາະ. ແມ່ນ ຊື້ຈັກຊຸດນັ້ນນະສາວ? ຊື້ໃຫ້ສອງຊຸດ ສິ້ນຜືນໜຶ່ງ ກະໂປງຜືນໜຶ່ງ ແລ້ວກະໂຕເກົ່າຂອງເພິ່ນນັ້ນ. ໂຕເກົ່າປີກາຍນີ້ເນາະ. ກຽມຊິຂຶ້ນ ປ.2 ແມ່ນບໍ່? ແມ່ນ ກຽມຂຶ້ນ ປ.2 ເລີ່ມແລ້ວ ນັບມື້ນັບໃຫຍ່ແລ້ວພີ່ນ້ອງ. ແມ່ນ ນ້ຳຄິງກະ ຈັກໜ້ອຍ ປ.5 ນີ້ກໍແປັບດຽວ. ບໍ່ ບັດເຮົາຈະໄປນັບມື້ນັບເຖົ້າເຮົາ. ໂອ້ຍ ໂຕຍັງບໍ່ເຖົ້າເຮີ້ຍ ມຶງເອື້ອຍນີ້ຊິເຂົ້າເລກ 2 ແລ້ວຈັກໜ້ອຍນີ້ຫະ ພໍແຮງແລ້ວນີ້ຫະ. ສະເບວກະ ໂອ້ຍ ແປັບດຽວຊິເຂົ້າເລກ 2 ພີ່ນ້ອງເອີຍ ຍັງເປັນເດັກນ້ອຍຢູ່. ໂອ້ຍ ໝາກເປຍສອງຈຸກກໍເປັນເດັກນ້ອຍເລີຍ. ໄດ້ບໍ່? ໄດ້. ໜ້າເອື້ອຍມັນໄດ້ຊະບໍ່ເລີຍ? ໄດ້. ໄດ້ແທ້? ໄດ້ແທ້. ໂອເຄ ສາຊິເປຍເດີ ມື້ອື່ນເດີ. ມື້ງານດອງລະເປຍເດີ. ງານດອງກໍເປັນເຈົ້າສາວໃດ໋ ຊິໃຫ້ໄປເປຍສອງຂ້າງ. ອ້າວ ຂ້ອຍຈະຮູ້ໄດ້ວ່າໄດ້ເມຍເດັກເດ້. ໄດ້ເມຍເດັກ. ເອົາໄປໃສ່ ມື້ງານແຕ່ງນະ ນ້ອງໃບເຕີຍໃຫ້ຂ້ອຍ ລາວໃຫ້ຂ້ອຍເປຍສອງຂ້າງໄດ໋ ລາວຈຶ່ງໄດ້ເມຍເດັກລາວວ່າ. ເປຍແປດຂ້າງ ເປຍແປດຂ້າງ. ຜົມຂ້ອຍບໍ່ໄດ້ຫຼາຍຂະໜາດນັ້ນເດ້ສະ. ແບ່ງ ແບ່ງເອົາ ນຶກແທ້. ເອີຍເນາະ ບ່າວພາໄຊກໍມາຖ້າເຂົ້າໃຫ້ອ້າຍເພິ່ນພີ່ນ້ອງເອີຍ ນັ່ງຖ້າ. ນີ້ ອັນນີ້ກໍຈ່າຍໆ ພີ່ນ້ອງ ກໍຊິແລ້ວແຫຼະ 100 ໂຕພີ່ນ້ອງເອີຍ. ຄຸ້ມບໍ່ພີ່ນ້ອງ 100 ໂຕ 50,000 ກີບ 50,000 ກີບກໍຕີໄປເກືອບໆ 90 ບາດ ເກືອບຮ້ອຍໜຶ່ງພຸ້ນແຫຼະພີ່ນ້ອງເອີຍ. ເພາະວ່າຮ້ອຍໜຶ່ງມັນກໍໄດ້ປະມານ 60 ປາຍພັນພຸ້ນແຫຼະ. ນີ້ 100 ໂຕພີ່ນ້ອງເອີຍ 100 ໂຕ 50,000. ສາວເບວກໍວ່າພໍກິນຢູ່ ສາວເບວວ່າ ແຕ່ວ່າສາວເບວກໍບໍ່ເຄີຍຂຸດຈັກເທື່ອເພິ່ນເລີຍ ເບິ່ງຄືຊິເມື່ອຍ. ມ່ວນເດ້. ມ່ວນບໍ່? ໃບເຕີຍເຄີຍຂຸດບໍ່? ເພື່ອຊິໄດ້ໂຕໜຶ່ງ. ເອົາມ່ວນ ຄຸ້ມກັນເນາະ ເພື່ອຊິຂຸດເຫັນໂຕ. ຈົກຈົນຫຼຸດວິດແຂນຍັງບໍ່ໄດ້ຊ້ຳເທື່ອ ບາງເທື່ອຊ້ຳມາໂຕມັນ. ເອີ ໃສ່ກັບແກງໜໍ່ໄມ້ເດ້ເນາະ ຄືຊິແຊບ. ລືມຊື້ໜໍ່ໄມ້ມາ ເຮົາກະຂາຍຢູ່. ໂອ້ ແກງຄືຊິບໍ່ໄດ້ດອກ ຢາດອກຢານາງເຕັມ ເຮົາຕ້ອງໄປຫາອີກ. ຢ່າໄປສັ່ງ ຄືເຄື່ອງແກງໃນຕະຫຼາດເດ້ ໃສ່. ເອີ ນ້ອງໂບເລືອກອັນອາລູຊິງ ເປັນສີຫຍັງນ້ອງ? ສີຟ້າ. ສີຟ້າ. ໄດ້ແບບດຽວກັນ. ສີຟ້າບໍ່? ເອີ ແບບດຽວກັບຫຼັງຄາສາວເບວເລີຍບໍ່ຈັກນະພີ່ນ້ອງເດ້. ອັນດຽວເລີຍ ສີຟ້າເລີຍ. ເອີ ນ້ອງໂບເປັນຄົນເລືອກ. ຝົນຕົກເດີບັດນີ້ ເຈົ້າເວົ້າກັນຮູ້ເລື່ອງແລ້ວບັດນີ້. ເຫັນບໍ່? ປ້າ ສັງ ເອີຍ ອາລູຊິງ ພີ່ນ້ອງ ເວລາຝົນຕົກບໍ່ໄດ້ຍິນຫຍັງເລີຍ ສຽງ ມັນດັງແຮງພີ່ນ້ອງເອີຍ. ມັນກໍມ່ວນໄປເນາະ. ແຕ່ວ່າສາວເບວຢູ່ໃນຫ້ອງຕົວເອງ ເວລາຝົນຕົກກໍຮູ້ສຶກວ່າຊິນແລ້ວຫັ້ນນະພີ່ນ້ອງ. ເປັນນຳມີເພດານບໍ່ ຫຼືວ່າແນວໃດ? ກໍໜ້າຈະຊິນຫັ້ນແຫຼະພີ່ນ້ອງ. ໃຈ້ໆ ກໍຊິແລ້ວແຫຼະພີ່ນ້ອງ. ອະໄລ? ອະໄລ? ແມ່ຊິບອກ ວ່າ ແລ້ວຈັ່ງບອກ. ຮະ? ແລ້ວຈັ່ງບອກ. ຢ່າ ຖ້າໄປເຕີຍ ຊິໄປເວົ້າໃນຄລິບໃຜຫື? ເວົ້າໃນຄລິບເອື້ອຍນີ້. ອ້າວ ໃຫ້ບ່າວພາໄຊມາຄົ້ນເບິ່ງດູ ໃບເຕີຍມີແນວບອກແຕ່ບໍ່ບອກນີ້. ໃບເຕີຍມີແນວບອກແຕ່ບໍ່ບອກນີ້. ເຄັດເບິ່ງດູນີ້ ເຄັດເບິ່ງດູ. ເອົາແລ້ວ ເກັບໄວ້ໃຫ້ແຕ່ນິວ. ແມ່ນບໍ່? ເຮີ້ຍ ຊອບໄໝ? ແມ່ນບໍ່? ເອົາ ບອກ ບອກກໍໄດ້. ເອີ ເອົາ ບອກຊະ. ຊິໄດ້ກັບໄປຢູ່ເຮືອນແລ້ວເດີ. ອ້າວ ຄືຊິໄດ້ກັບ? ຢູ່ນຳແມ່ເຖົ້າ. ເອີ ເອົາມາຢູ່ນຳແມ່ເຖົ້າ. ເຢ້ ໃຫ້ເວົ້າໃໝ່ ໃຫ້ເວົ້າໃໝ່. ຮະ? ໃຫ້ເວົ້າໃໝ່ ໃຫ້ເຮັດໃໝ່. ເຢ້. ອ່ະ ຄືໄດ້ກັບມາຢູ່ນຳແມ່ເຖົ້ານ້ອງ? ໄປເຫັນເພິ່ນຢູ່ຜູ້ດຽວແຫຼະ ຢ້ານເພິ່ນເຂົ້າຫ້ອງນ້ຳກາງຄືນຫັ້ນແຫຼະ. ກໍເລີຍເລືອກຊິໄປຢູ່ນຳແມ່ເຖົ້າຊະເນາະ. ປົກກະຕິແມ່ເຖົ້າຢູ່ກັບໃຜຊະເນາະ? ຢູ່ຜູ້ດຽວດຽວນີ້ນະ. ຢູ່ຜູ້ດຽວ. ແຕ່ກີ້ເດຊະ? ແຕ່ກີ້ຢູ່ກັບອ້າຍ. ຢູ່ກັບໄອ້ເຕ້ຫັ້ນບໍ? ແມ່ນ. ໄອ້ເຕ້ໄປໃສຊະ? ເຕ້ໄປເຮັດຢູ່ສະຫວັນແລ້ວ. ໄປແລ້ວແມ່ນບໍ່? ແມ່ນ. ໄປຢູ່ກັບຜູ້ສາວແລ້ວ. ຢູ່ກັບຜູ້ສາວແລ້ວ ແລ່ນນຳກົ້ນຜູ້ສາວແລ້ວ. ແມ່ນ. ເອີ ນະ ໃບເຕີຍກໍເລີຍຊິໄປຢູ່ບັດນີ້ແມ່ນບໍ່? ຂ່າວຮ້າຍບໍ່ ຂ່າວດີ? ຈັ່ງວ່າມັນກໍບໍ່ເຖິງວ່າຮ້າຍ ບໍ່ເຖິງວ່າດີຫັ້ນນະ ມັນກໍພໍຟັງ. ຂ່າວດີແຫຼະ ແອບໃສ່ດີໃຈແຫຼະ. ແມ່ນບໍ່? ແຕ່ເອື້ອຍເຈົ້າແຫຼະຊິເຫງົາ ເອື້ອຍເຈົ້ານະ. ຊິໄດ້ກັບໄປຢູ່ແລ້ວ ອີກບໍ່ດົນດອກ. ເພາະວ່າເປັນຫ່ວງລາວນີ້ເດ້. ໂດຍ ໂດຍ. ຢູ່ຜູ້ດຽວ ເຮືອນພັດຫຼັງບັກໃຫຍ່ ວ່າຢູ່ເຮືອນຜູ້ດຽວ. ແມ່ນບໍ່? ເອີ ຂ່າວຮ້າຍພີ່ນ້ອງເອີຍ ນ້ອງໃບເຕີຍຊິກັບເມືອບ້ານ ແຕ່ວ່າມາຢູ່ນຳແມ່ເຖົ້າແທນພີ່ນ້ອງເອີຍ ເພາະວ່າແມ່ເຖົ້າຂອງນ້ອງໃບເຕີຍຫາຢູ່ຜູ້ດຽວພີ່ນ້ອງເອີຍ. ປົກກະຕິກໍຢູ່ນຳອ້າຍຂອງໃບເຕີຍຫັ້ນແຫຼະພີ່ນ້ອງ ແຕ່ວ່າອ້າຍໃບເຕີຍຫາເພິ່ນໄປຢູ່ກັບຜູ້ສາວແລ້ວພີ່ນ້ອງເອີຍ ໄປເຮັດວຽກນຳຜູ້ສາວຊະ ເວົ້າງ່າຍໆກັບພີ່ນ້ອງເອີຍ. ນ້ອງໃບເຕີຍກໍເລີຍຊິໄປຢູ່ກັບແມ່ເຖົ້າແທນພີ່ນ້ອງ ເປັນຫ່ວງແມ່ເຖົ້າ ເວົ້າງ່າຍໆ ກະຢ້ານເພິ່ນເຂົ້າຫ້ອງນ້ຳຫ້ອງໃນ ເພິ່ນລົ້ມເພິ່ນຫຍັງ ແລ້ວແບບຊິບໍ່ມີຄົນຊ່ອຍຊະ ເວົ້າງ່າຍໆ ກະກາງຄ່ຳກາງຄືນ. ເພາະວ່າທາງໜ້າບ້ານເພິ່ນມັນເປັນອັນນ່າ ຊີມັງເດ້. ມັນຊັນໆນີ້ເນາະ ໜ້ອຍໜຶ່ງ. ມັນເປັນຊີມັງ ແລ້ວກະເວລາຝົນຕົກມາແລ້ວແບບ ມື່ນ. ແມ່ນ ມັນເປັນເທົາ ມັນເປັນມື່ນພີ່ນ້ອງ. ແລ້ວບັດນີ້ນະ ເປັນຫ່ວງເພິ່ນ. ຫາກຕອນເວັນຫາໝູ່ເພິ່ນກໍມາຫຼິ້ນນຳຢູ່ ຫາກຕອນກາງຄືນຢາກຄິດເປັນຫ່ວງນະ ບໍ່ໄຫວແລ້ວ. ແລ້ວກໍຈົ່ມເຈັບແອວລະຫັ້ນແຫຼະ ຢ້ານນັ້ນແຫຼະ. ບັດເຂົ້າໂຮງຮຽນນີ້ຊະ ບໍ່ໄດ້ມາຂີ່ລົດນຳເອີໂບບໍ່ ຫຼືວ່າແນວໃດ? ເອີ ເພາະວ່ານ້ອງໂບກໍວ່າຊິຂີ່ລົດໄປເອງແຫຼະ ເອົານ້ອງໃບເຕີຍໄປນຳຫັ້ນນະພີ່ນ້ອງເອີຍ. ຖ້າມີວ່າຊິມາຢູ່ພີ້ເລີຍແມ່ນບໍ່ໃບເຕີຍ? ກະຄິດວ່າຊິມາຢູ່ ຄິດວ່າຊິໄດ້ມາຢູ່ພີ້ເລີຍແຫຼະ ແລ້ວວ່າທາງແມ່ເຖົ້ານຳແດ່. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ນ້ອງໂບກໍຍັງບໍ່ເຫຼືອ ເອີຍ ແມ່ນ ນ້ອງໂບກໍຍັງອັນມີເອື້ອຍກັບແມ່ຢູ່ຫັ້ນນະ ຢູ່ໄດ້ຢູ່. ນ້ຳຄິງກໍມີ. ເອີ ນ້ຳຄິງກໍມີ ນ້ອງເພິ່ນດ່າກັນທຸກມື້ຢູ່ ກໍຂໍອະນຸຍາດພີ່ນ້ອງ ເພາະວ່າກໍຮ້າຍກັນອີ່ຫຼີ ນ້ອງໂບກັບນ້ຳຄິງນີ້ ຮ້າຍກັນ ເອີ ຮ້າຍກັນຕະຫຼອດພີ່ນ້ອງເອີຍ. ເວົ້າພາສາບ້ານເຮົາກໍດ່າກັນພີ່ນ້ອງເອີຍ ເຫັນໜ້າແລ້ວກໍຮ້າຍກັນພີ່ນ້ອງເອີຍ. ຜູ້ໜຶ່ງກໍແພງກັນ ຜູ້ໜຶ່ງກໍຮ້າຍກັນ ອາລົມຂອງເພິ່ນ ຕາມພາສານີ້ແຫຼະ. ເອີ ໃຊ້ຊິແລ້ວລະບໍ່? ແລ້ວແລ້ວ ແລ້ວແລ້ວນີ້ນະ. ແລ່ນເບິດລະບໍ່ນະ? ຄົນເບິ່ງແຖວກົ້ນນະ. ເຮັດແນວໃດກິນ? ຂົ້ວບໍ່? ຂົ້ວກໍໄດ້ ກ້ອຍກໍໄດ້. ຂົ້ວໃສ່ເກືອບໍ່ ຫຼືແນວໃດ? ເຮັດແນວເດີ. ໄດ້. ໃຜຢາກແບບໃດຊະ? ເຮົາກິນແລ້ວຫັ້ນ. ໃບເຕີຍກິນແລ້ວ. ຕົ້ມໝີ່ໃສ່ເຂົ້າແລ້ວ. ຕົ້ມໝີ່ໃສ່ເຂົ້າ. ເອົ້າ ໃຕ້ຕົ້ນໃຫ້ກິນຕົ້ມໝີ່ໃສ່ເຂົ້ານີ້. ຄືເນາະ ມາແລ້ວເຈົ້າ ອາລີ ອາລີນີ້ແຫຼະ. ບໍ່ຄິດຢາກແນວກິນບໍ່ ຫຼືຈັ່ງໃດ? ປີກມັນຄືບໍ່ແມ່ນ ໃຊ້ດອກ ເອົາອອກບໍ່ໄດ້. ໃບເຕີຍລືມເອົາປີກອອກບໍ່? ເອົາແມ່ນບໍ່? ແລ້ວເອົາຂີ້ອອກ. ໃຊ່ ໄດ້ງົມໃໝ່ຄືເກົ່າພີ່ນ້ອງ ໃບເຕີຍລືມເອົາປີກອອກ. ນີ້ ອາລົມກັນຖ້າເດີ ດຽວທາງນີ້ຊິໄປເບິ່ງເຫຼັກກ່ອນພີ່ນ້ອງເດີ. ໂອ້ ເດ້ພີ່ນ້ອງເອີຍ ອາລູຊິງພີ່ນ້ອງ ໂອ້ ຍາວເຕີບຢູ່ເດ້ນີ້ພີ່ນ້ອງ. ສີຟ້າພີ່ນ້ອງ ແຕ່ວ່າເພິ່ນປີ້ນຂຶ້ນ ອັນເອົາທາງເທິງປີ້ນຂຶ້ນນະພີ່ນ້ອງ ໂຕສີຢູ່ທາງລຸ່ມ. ແລ້ວໂຕນີ້ເປັນເຫຼັກ ເຫຼັກກໍສາວເບວບໍ່ຮູ້ວ່າເປັນໜ້າເທົ່າໃດແນ່ ເຂົາເອີ້ນເທົ່າໃດຄູນເທົ່າໃດຫັ້ນນະ ສາວເບວກໍບໍ່ເຄີຍຂາຍພີ່ນ້ອງເອີຍ. ແຕ່ວ່າມັນໜ້າຈະມີຢູ່ສາມຊົງນະ ໂຕນີ້ ແລ້ວກໍໂຕຫົວກາງ ແລ້ວກໍໂຕນ້ອຍພີ່ນ້ອງ ແລ້ວກໍໄມ້ເຊີລ່າພີ່ນ້ອງ ໄມ້ເຊີລ່າ ສາມ ສີ່ ຫ້າ ຫົກ ຫົກຕັບພີ່ນ້ອງ ກັບອີກສອງແຜ່ນເສດໆ ໜ້າຈະໂຕເຫຼືອຂອງອັນເຮືອນສາວເບວເອງແຫຼະພີ່ນ້ອງເອີຍ ເອົາມາໃສ່ກັນ. ກໍຍາວຢູ່ພີ່ນ້ອງເອີຍ. ເດ້ ກະກາງຄ່ຳກາງຄືນແດ່ເດີພີ່ນ້ອງເນາະ ກໍບໍ່ຢາກເຫັນແຈ້ງເຫັນຊັດປານໃດພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເດ້ ທາງໄມ້ເຊີລ່າ ແລ້ວກໍໄມ້ເກົ່າໂຕນະ ພີ່ນ້ອງ ໄມ້ເກົ່າໝາກຫາດ ກະອາລູຊິງພີ່ນ້ອງເອີຍ. ສາວໆ ໄປໃສແຫຼະ ໄປໃສແຫຼະ? ໄປລ້າງມື ໄປລ້າງມືເລີຍ. ດຽວຖ້າສາວໆ ມາກ່ອນ ຈະຖາມນ້ອງໂບກ່ອນພີ່ນ້ອງ. ອັນໃດກໍຫວ່າງກີ້ນີ້ ໃບເຕີຍໃສ່ຂີ້ຈິຫຼໍ່ບໍ່ໄດ້ເປັນເລີຍ. ອ້າວ ປີກກໍບໍ່ອອກ ຂີ້ທັງຫົວມັນກໍບໍ່ໄດ້ເອົາອອກ. ບໍ່ອອກບໍ່ຫຼອນບໍ່? ຕາຍ ບັດນີ້ໃບເຕີຍ ເບິ່ງຖ້າເພິ່ນມາເຂັນອີກກ່ອນພີ່ນ້ອງເອີຍ. ນ້ອງໃບເຕີຍລືມເອົາປີກອອກກັບອັນໃຈຂີ້ບໍ່ເບິດພີ່ນ້ອງເອີຍ. ສອງສາວໄປລ້າງມືພີ່ນ້ອງ. ໃສ່ໆ ມາດູ ມາເບິ່ງດູໃບເຕີຍ ຈະໃຈຂີ້ບໍ່ເບິດໄດ໋ນາງສາວອະ. ງານກົ້ນບໍ່ຫຼອນ. ນັ້ນວ່າຢາກໄດ້ຜົວ ໂອ້ຍ ເປັນເຈົ້າ ໂອ້ ເທ່ເນາະ. ອ້າຍກໍຫຼໍ່ເນາະ ໂຕໃຈຂີ້ບໍ່ເບິດໄດ໋ ໂຕຮູ້ບໍ່? ຂີ້ແລ້ວກໍມາຈັບຜົມ ລາກແລ້ວ. ປີກຍັງບໍ່ເບິດ ຍັງບໍ່ເບິດຊ້ຳພີ່ນ້ອງເອີຍ. ໄປເຕີຍໄປແກ້ມືແມ່ ໄປເຕີຍໄປແກ້ມືແມ່. ເລກທີ່ອອກ ຊື້ເລກຫຍັງ? ຊື້ເລກ ຊື້ເລກ 55552 ເລກງາມແທ້. ເລກຫຍັງແຫຼະ? ເລກມ້າ. ໄປເຕີຍຊື້ເລກຫຍັງ? ໃຜຊື້ເລກຫຍັງ? 655552 ໂພດວ່າເອົາບັກຫ້າ. ນ້າສາວວ່າຊິຊື້ເລກອັນ ຊື້ອັນພໍ່ນ້ອງໂບໄດ໋. ໄປເດີ ໄປເດີ ເພາະວ່າພໍ່ນ້ອງໂບຫັ້ນ ອັນນ່າ ລາວເກີດວັນທີເທົ່າໃດ? ນ້າສາວວ່າຊິຊື້ເລກມ້າ ແລະເຮັດງານ ເມົາແຕ່ເຮັດງານ ໝູ່ຂຽນໄວ້ແລ້ວໄດ໋. ລືມ ມັນບໍ່ໄດ້ຊື້ເດ້ ມັນລືມ ມັນເອົາແຕ່ງານກ່ອນໝູ່ ກະຊັ້ນແມ່ນ້ຳຄິງຖືກເລກ. ໂອ້ຍ ໂອ້ຍ ພາດຊ້ຳເນາະ. ຈະແມ່ນໄດ້ກິນຊີ້ນດາດ. ໄປໄດ້ກິນຊີ້ນດາດຊີ້ນຈຸ່ມພີ່ນ້ອງ. ຍ້ອນເວລານະ ໄປ ຍ້ອນເວລາກັບໄປຄືນ. ແມ່ນ້ຳຄິງຊື້ຖືກຮອດສາມໂຕພຸ້ນໃດ໋ ແມ່ນ້ຳຄິງຊື້ຫຼັກຫ້າ. ໂອ້ ແຕ່ວ່າບໍ່ໄດ້ຊື້ເນາະ. ແມ່ນ ລືມພີ່ນ້ອງເອີຍ ເສຍດາຍເດ້. ໂອ້ຍ ຂຽນໄວ້ຢູ່ໃນ ອັນຊື້ອາລູຊິງອະ ຈັກແຜ່ນ? ອາລູຊິງນີ້ເຮົາຊື້ປະມານເຈັດແຜ່ນ. ເຈັດແຜ່ນ ຍາວເທົ່າໃດ? ຍາວບໍ່ຈື່ ຍາວບໍ່ຈື່ ແຕ່ວ່າຍາວແຮງຢູ່ເດ້ພີ່ນ້ອງເອີຍ. ກວ້າງ 1 ແມັດ ກວ້າງ 1 ແມັດ. ໂດຍ ເຈັດແຜ່ນ. ສາວເບວກາເດີປະມານ 10 ໄປ ຖ້າວ່າຊິບໍ່ຜິດພາດເດ້ພີ່ນ້ອງ ແຕ່ນີ້ໄປຮອດພຸ້ນພີ່ນ້ອງເອີຍ ກະໄວ້ພີ່ນ້ອງເອີຍ ຜິດ ບໍ່ມີຜິດບໍ່ມີຖືກ ກະໄວ້ຊື່ໆ ພີ່ນ້ອງເອີຍ. ກວ້າງ 1 ແມັດເນາະ ສາວເບວຕີໄປຍາວປະມານ 10 ແມັດນີ້ແຫຼະພີ່ນ້ອງເອີຍ. ເຫຼັກເດ້ຊະນ້ອງ? ເຫຼັກນີ້ 35 ເສັ້ນລວມກັນເບິດ ທຸກຢ່າງ 35 ເສັ້ນ. ແມ່ນ ລວມກັນນີ້ 35 ເສັ້ນ. ລວມກັນນີ້ 35 ເສັ້ນເນາະ. ແມ່ນ ແຕ່ບໍ່ຮູ້ວ່າເຫຼັກຂະໜາດໃດ. ມັນມີຢູ່ສາມຂະໜາດ ມັນມີຢູ່ສາມຂະໜາດ ແຕ່ວ່າບໍ່ຮູ້ວ່າເຂົາເອີ້ນແນວໃດພີ່ນ້ອງ ກາງ ແລ້ວກໍນ້ອຍພີ່ນ້ອງເອີຍ. ເປັນເຫຼັກ ໂຕນີ້ເປັນໂຕສຳຄັນເລີຍພີ່ນ້ອງ ເປັນເຫຼັກເຮັດໂຄງຫຼັງຄາພີ່ນ້ອງເອີຍ. ຖ້າວ່າບໍ່ມີໂຕນີ້ກໍ ໂອ້ໂກຍ ບໍ່ໄດ້ວົງພີ່ນ້ອງເອີຍ ແລ້ວຈ້ອຍ ເວົ້າງ່າຍໆກະ. ແລ້ວກະຫຍັງອີກນ້ອງ? ໄມ້ ມ້ເຊລາ. ຈັກຕັບເນາະ? 32 ແຜ່ນ. 32 ແຜ່ນ. ແມ່ນ. ຫົກຕັບ ວ່າງ່າຍໆ ກໍເນາະ. ອັນນີ້ໂຕຂອງເຮົາບໍ່ ໂຕເຫຼືອໆ ນີ້? ບໍ່ ອັນນີ້ 30 ເດ້ ອັນນີ້ແພັກລະຫ້າ ຫ້າ ຫົກ 30. ແລ້ວໂຕສອງແຜ່ນນີ້ມາແຕ່ໃສ? ມັນຢູ່ໃນນີ້ບໍ່? ອັນນີ້ຫ້າ 10 20 30 32. 32. ມັນແຍກອອກມາເດ້ ສອງ ມັນແຍກອອກມາ. ແມ່ນ. 30 ແລ້ວກໍສອງ ເພາະວ່າມັນນີ້ມັນຊິເປັນແພັກເດ້. ໂອ້ ຂາຍດ່ຽວນຳບໍ່ ໄມ້ເຊລາກະ? ສາວເບວລະຄິດວ່າຂອງເຮືອນເຮົາ ບໍ່ແມ່ນເນາະ. ບໍ່ແມ່ນ. ມາກັບເພິ່ນເນາະ. ມານຳເພິ່ນ. ເພາະວ່າສາວເບວເຫັນອັນແວບໆ ມາແຖວໝ່ອງຝາໜ້າບ້ານພີ່ນ້ອງເອີຍ ນຶກວ່າຂອງຕົວເອງ ບໍ່ແມ່ນພີ່ນ້ອງເອີຍ. ເປັນໂຕຊື້ໃໝ່ ວ່າງ່າຍໆ ພີ່ນ້ອງເອີຍ ຂາຍແຍກກໍໄດ້ອີກຕິ. ຫາກະຮູ້ເດ້ພີ່ນ້ອງເອີຍ ປົກກະຕິກະເຄີຍຂາຍໝ່ອງເກົ່າກະເປັນຕັບແບບນີ້ແຫຼະພີ່ນ້ອງ ບໍ່ເຄີຍຂາຍແຍກຈັກເທື່ອ. ມີຫຍັງອີກບໍ່? ຍັງມີນັອດຢູ່ໃນ ນັອດເບີຫຍັງນະ? ຫຼັງຄາ ຈື່ ນ້ອງກໍບໍ່ຮູ້ແນ່. ນັອດຍິງລູກຊິງພີ່ນ້ອງເອີຍ ແມ່ນ ນັອດຍິງລູກຊິງ ສາວເບວຮູ້ຢູ່ວ່າປະມານ ຈັກຊິວ່າເທົ່າໃດດີ ສາວເບວກໍບໍ່ຈື່ແລ້ວ ຮູ້ແຕ່ວ່ານັອດຍິງລູກຊິງພີ່ນ້ອງ. ເບິດສ່ຳນີ້ບໍ່? ນັອດເດ້ ອັນເພິ່ນຊື້ເປັນແນວໃດ ເປັນຖົງເປັນຫຼົງບໍ່? ປະມານຫ້າຫົກນີ້ແຫຼະ ທັງໂຕໃຫຍ່ໂຕນ້ອຍ ໂຕນ້ອຍປະມານສອງ ໂຕໃຫຍ່ປະມານສາມ. ໂຕໃຫຍ່ສາມຖົງ ໂຕນ້ອຍສອງຖົງເນາະ. ໄມ້ເຊລາເທົ່າໃດເກາະ? 32. ໄມ້ເຊລາ 32 ເຫຼັກ 35 ອາລູຊິງ ເຈັດ ເຈັດແຜ່ນເນາະ. ກະຍິນດີນຳເດີນ້ອງເດີ ນະ ກະຄວາມຝັນກະໃກ້ຊິເປັນຈິງແລ້ວພີ່ນ້ອງເອີຍ. ສາວເບວກະດີໃຈນຳນ້ອງເພິ່ນພີ່ນ້ອງເອີຍ ຊິໄດ້ອັນມີຮ້ານງາມໆ ຄືເຂົາແຫຼະພີ່ນ້ອງເອີຍ ຊິມີຫຼັງຄາ ມີກຳແພງ ມີຫຍັງແບບຄົບຖ້ວນຄືເພິ່ນແຫຼະພີ່ນ້ອງເອີຍ. ອັນນີ້ເນາະທີ່ບ່າວບີເພິ່ນພາໄປຊື້ເນາະ. ເບິ່ງ ລືມແລ້ວ ຊິຖາມຫຍັງ. ອັນເລີ່ມມຸງມື້ໃດນ້ອງ? ເລີ່ມເຮັດໂຄງຫຼັງຄາມື້ໃດ? ປະມານມື້ອື່ນມື້ຮືນີ້ແຫຼະ. ມື້ອື່ນ ບໍ່ກະມື້ຮືເນາະ. ແມ່ນ. ປະມານສອງມື້ນີ້ ຍັງຄອນເຟີມບໍ່ໄດ້ ລະຫວ່າງມື້ອື່ນກັບມື້ຮືພີ່ນ້ອງເອີຍ. ຖ້າຟັງນຳກັນພີ່ນ້ອງເອີຍ ເພາະວ່າຊ່າງເພິ່ນກໍມີວຽກປະຈຳຢູ່ຫັ້ນນະພີ່ນ້ອງເອີຍ. ແຕ່ວ່າເພິ່ນນັດເຮົາໄວ້ຫາວັນຄານພີ່ນ້ອງເອີຍ. ໂດຍ. ຟັງເບິ່ງ ຟັງເບິ່ງພີ່ນ້ອງເອີຍ ມື້ອື່ນກະຖ້າລຸ້ນນຳກັນພີ່ນ້ອງເອີຍ. ນີ້ພີ່ນ້ອງ ງາມໆ ພີ່ນ້ອງເອີຍ. ຖ້າເບິ່ງນຳກັນ ຖ້າເບິ່ງນຳກັນພີ່ນ້ອງເອີຍ. ເປັນຈັ່ງໃດຄວາມຮູ້ສຶກ? ຫຶ? ດີໃຈແຫຼະ. ດີໃຈ. ໂດຍ ບໍ່ຄິດວ່າຊິມີຫັ້ນນະ ມື້ນີ້ຫັ້ນນະ. ແມ່ນບໍ່? ໂດຍ. ກະດີໃຈເຕີບໜຶ່ງແຫຼະ. ໂດຍ ໂດຍ. ຕອນທີແລກກໍ ອັນ ລົມນຳອ້າຍເພິ່ນຫຼິ້ນໆ ຊື່ໆ ເນາະ. ໂດຍ. ເພິ່ນຖາມຫຍັງເຮົາກໍຕອບໄປພີ່ນ້ອງເອີຍ ກໍບໍ່ຄິດວ່າຊິໄດ້ແທ້ພີ່ນ້ອງເອີຍ. ທາງສາວເບວເອງກໍບໍ່ຄິດບໍ່ຝັນຄືກັນວ່າຊິໄດ້ຮ້ານໄດ້ຫຍັງຄືໝູ່ຄືຄູ່ຫັ້ນນະພີ່ນ້ອງເອີຍ. ກໍດີໃຈຫັ້ນແຫຼະພີ່ນ້ອງເອີຍ ຖ້າວ່າຫາເງິນເຮັດເອງນີ້ກໍ ໂອ້ ຈັກປີໃດຊາດໃດລະພີ່ນ້ອງເອີຍ. ໂດຍ. ກວ່າຊິໄດ້ ກວ່າຊິໄດ້ເສົາເຫຼັ້ມໜຶ່ງ ກວ່າຊິໄດ້ດິນບລັອກອັນໜຶ່ງ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ຄູ່ມື້ນີ້ຫາເງິນກໍຍາກພີ່ນ້ອງເອີຍ. ໄປເດີ ຈຶ່ງວ່າກັນພີ່ນ້ອງເອີຍ. ສຳລັບຄລິບນີ້ກໍຍິນດີນຳນ້ອງເດີ. ທາງສາວເບວກໍດີໃຈສຸດໆ ເລີຍແຫຼະພີ່ນ້ອງເອີຍ ເຫັນນ້ອງໄດ້ ສາວເບວກໍດີໃຈແຫຼະພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງສາວເບວແດ່ເດີ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ເດີພີ່ນ້ອງເດີເນາະ. ໄປ ສຳລັບຄລິບນີ້ລາແລ້ວເດີ. ສະບາຍດີ.